ຂ້ອຍສະອອນທຳມະຊາດ ຂ້ອຍມາ ຂ້ອຍເລີຍຣີວິວໃຫ້ເບິ່ງ. ອັນນີ້ຂອງບ້ານຕາເປືອນະ. ອັນນີ້ຄືນ້ຳດື່ມ ບາງຄົນກໍເອົາຄຸເອົາເລີຍມາກໍຕັກອາບຢູ່ເທິງນີ້. ອັນນີ້ຈະເປັນອັນວັດຖຸລະສົງຄາມອັນນີ້ນະ. ອັນນີ້ນະ ອາວຸດໄປຫາປານີ້ ເຄື່ອງຫາປາຂອງແມ່ຍິງອັນນີ້. ໂອ້ ເຂົ້າຫຍັງຈະເອີ້ນນີ້ ໂດຍໂຕນີ້ ໂດຍສະຫວາ. ຜູ້ ໜ້າຜາຄັກມາຄັກ ໜ້າຜານີ້ ເຮືອນກໍຕັ້ງຢູ່ນີ້ໂລດ. ມັນຄືໝູ່ບ້ານລຶກລັບ ມີສັນຍານໂທລະສັບ ແລ້ວກໍມີໄຟຟ້າໃຊ້. ບ້ານສວນ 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 ໂດຍສະໄດນະ. ໂອ້ ຊາດບໍ່? ຕຳ ຊາດ. ອໍ ສີເອົາ ຕິດຈັກເອົາບໍ່ແມ່? ຕິດຈັກ. ທັນສະໄໝເນາະ. ຈ້າງ ຈ້າງເອົາ. ອໍ ມັນມີໂຮງສີ? ບໍ່ມີ. ເອົາໄປຈ້າງສີນຳໝູ່. ເປົາເທົ່າໃດເຂົາໄລ່ນີ້? 50. ເປົາໜຶ່ງ 50 ພັນ. ເປົາເສຍນີ້ບໍ່? ໃນ ເປົາໃນ. ອໍ ເປົາໃຫຍ່ນີ້ ເປົາໜຶ່ງ 50 ພັນກີບ. ເປົານ້ອຍນີ້ ເປົານ້ອຍນີ້. ອໍ ເປົາໂຕນີ້. ນີ້ໂຕນີ້. ອໍ ໂຕນີ້ 50 ພັນ. ຄ່າຈ້າງນະທຸກຄົນເອີຍ ໄປສີໄດ໋. ເຫັນບໍ່? ບໍ່ໄດ້ຖືກເນາະ ເພາະວ່າເຂົາເຈົ້າກໍຊື້ນ້ຳມັນ ຊື້ຈັກໄດ໋. ຖ້າພົນລະມີກໍຈຳເປັນຕ້ອງໄດ້ຕຳມືໄດ໋ ຕ້ອງໄດ້ຕຳແຫ້ງດ້ວຍມື ດ້ວຍເຫື່ອດ້ວຍແຮງຕົວເອງ. ມືລະຕຳ. ອໍ ບາງມື້ລະບໍ່ມີເງິນແລ້ວກໍຕ້ອງໄດ້ຕຳເອົາເນາະ. ນີ້ຄືຄວາມຈຳເປັນທີ່ສຸດແຫຼະ. ເອົາ ຄັນມີຕຳເຮົາກໍບໍ່ໄດ້ກິນເຂົ້າ. ອັນນີ້ກໍຈະເປັນເຂົ້າໄຮ່ແຕ່ປີກາຍນີ້ເດ້ນີ້ເນາະ. ສະລໍກໍໝໍ້ໄຮ່ນີ້. ໂອ້ ພຸ້ນ ຟັດເອົາເຂົ້າລີບອອກກ່ອນຈັ່ງໄປສີ. ເພິ່ນໄດ້ເຂົ້າມາແລ້ວເປັນເຂົ້າສານງາມ ເຂົ້າສານບໍ່ມີເງິນ. ຊື້ເຂົ້າສານກໍບໍ່ມີເງິນເພິ່ນວ່າ. ໂອ້ ຄັກທຳມະຊາດບ້ານນີ້. ເຮັດໄປເລີຍນີ້ ເລີຍເຄື່ອງເລີຍລົດໄດ້ໄໝເນາະ. ຈ້າໂຕມຸນ ມັກແຊມສະເມງ ສະເມງ. ອໍ ຕິອາຍ ຈ້າໂຕລະແວ ອະລະແວ ບໍ່ມີອາຫານເນາະ. ພັກຜ່ອນຢູ່ເຮືອນຢູ່ຊານ ກຽມຊິລໍຖ້າຮອດລະດູການຮູດເຂົ້າໄຮ່ກໍຮູດເຂົ້າໄຮ່. ຟັດເພາະຊະນີ້ ເຈາະຕາງໃນ. ໂອ້ ອັນນີ້ບໍ່ໄດ້ຕຳເນາະ ຄັດ ສີເດ້ ເຂົ້າຊື່ ເພິ່ນຊິເອົາໄປສີ. ໄປສີ. ໂອ້ ໄປສີຢູ່ໃສ? ມັນມີໂຮງສີເຂົາຮັບສີ. ໂອ້ ມີໂຮງສີຮັບສີ. ເອົາ ມີໄຟບໍ່? ບໍ່ມີ. ຕິດຈັກ ຕິດຈັກເອົາ. ໂຮງສີແບບບ້ານເຮົາຕະກີ້ແຫຼະ. ເປົາຈັກພັນເຈົ້າເອົາ? 50. ເຊີງຈິດງິນ. ໂອ້ ເປົາ 50 ພັນກີບ. ເດ້ ເປົາເດ້ ເຕັມເປົານີ້ 50 ພັນກີບ ເກືອບ 100 ບາດ. ເປົາໃຫຍ່ 60. ໂອ້ 60. ແທ່ນເປົາ ເປົາປານິນ ຮູປານິນໃຫຍ່ໆ 50 ເນາະ. 60. ບໍ່ຢາກຕຳແລ້ວນີ້ເນາະ ເມື່ອຍເນາະ. ເມື່ອຍ. ມີແຕ່ຢາກສີເອົາ. ຫາເງິນ ໄປຫາໜໍ່ໄມ້ແຫ້ງ ເຫັດແຫ້ງມາລະ ເອົາເງິນລະໄປສີເຂົ້າ. ກັບໄປກັບມາ. ວົນວຽນ. ວົນວຽນເອົາ ພີ່ນ້ອງ. ຄວາມຈຳເປັນ ອັນນີ້ຕາກແດດໃຫ້ມັນແຫ້ງໆກ່ອນ ເພິ່ນເຊົາເມື່ອຍໄດ້ນີ້ ຈະໄດ້ເພິ່ນກໍຟັດຕໍ່ໄດ້ນີ້. ອັນນີ້ເປັນເຂົ້ານາບໍ່ ເຂົ້າໄຮ່ນີ້? ເຂົ້າໄຮ່ເດີ. ເຂົ້າໄຮ່ ເຂົ້າໄຮ່ເນາະ. ໂດຍສະໄລເດ້. ທາງຮີດທາງໃດເນາະ ຕາໂອ້ຍບໍ່? ເຂົາເຈົ້າຕາກເຂົ້າໃໝ່ໆ ເຂົາເຈົ້າບໍ່ໃຫ້ຈັບເດ້. ຕາໂອ້ຍແຫຼະ. ຕາໂອ້ຍ. ແລ້ວກໍບໍ່ໃຫ້ຜ່າ ບໍ່ໃຫ້ຜ່າປາກເຂົ້າ ຍັງບໍ່ທັນຮູດ. ຣີດຕາໂອ້ຍ ກ້ວຍຕາໂອ້ຍ. ອັນນີ້ບ້ານຫຍັງແມ່? ບ້ານ ບ້ານຈິ ຕະເປືອ ບ້ານຕະເປືອ. ໂອ້ ນີ້ຕະເປືອ ກາຍມາໃນບ້ານຫຍັງ? ບ້ານສົກລາວ ສົກລາວ ຕະເປືອ. ບ້ານເຈືອ ບ້ານຕະເປືອນີ້ ສີດົງເອີຍ ສີດົງ ສີດົງ ສີດົງ. 50 ປາຍ. ໂອ້ 50 ປາຍຫຼັງຄາ 50 ປາຍຫຼັງຄາ. ແຖວນີ້ມີແຕ່ເຮັດໄຮ່ເນາະ. ບໍ່ໄດ້ເຮັດນາເນາະ. ເຮັດນາ ນາ ນານ້ອຍ ໆ ນານ້ອຍ ທາງຫຼັງ ນາບໍ່ຫຼາຍ ຫຼັງສຸກສາລານີ້ນາເນາະ. ບໍ່ຫຼາຍ ບໍ່ມີເງິນເຮັດນາ. ໂອ້ ມັນກໍມີນ້ຳບໍ່ນານະ? ເອົາ ຄັນເຮັດແລ້ວບຸກເບີກມັນກໍມີນ້ຳບໍ່? ມີ ມີກໍຕ້ອງໄດ້ຕໍ່ທໍ່. ໂອ້ ໄດ້ຊື້ທໍ່ຕໍ່ມາແຕ່ຫ້ວຍ ຕ້ອງໄດ້ເຮັດຊົນລະປະທານໄດ໋. ຜູ້ເລີມີທ່າແຮງເຂົາເຈົ້າໄດ້ເຮັດ. ກາງເວັນນີ້ຄືບໍ່ເຫັນຊາວບ້ານ ສ່ວນຫຼາຍເຂົາເຈົ້າໄປໃສຍາມນີ້? ເກາະສະຫຼານ ເຮີມກ້ວຍເນຍ ເບັດເນຍ. ໄປຫຼິ້ນບໍ່ ຫຼືວ່າໄປວຽກ? ໄປວຽກ ເຮັດວຽກບໍລິສັດ. ອໍ ໂອ້ ໄປຮັບຈ້າງ. ໄປປູກໄມ້ວິກ. ປປູກວິກ ໄປໃສ່ປຸຍ. ບໍລິສັດມື້ເທົ່າໃດເຂົາເຈົ້າຈ້າງນະ? ບໍລິສັດ ບໍລິສັດລ້ານຊ້າງນີ້ບໍ່? ເອີ ລ້ານຊ້າງຄູນຄຳ. ໂອ້ ໄປຮັບຈ້າງຢູ່ນີ້. ມື້ເທົ່າໃດເຂົາເຈົ້າໃຫ້? ເປັນວັນບໍ່? 2 ແສນ. ແສນ 200,000 ເນາະ. ເປັນວັນບໍ່ ເປັນເດືອນ? ວັນ. ມື້ໜຶ່ງ 200,000. ມື້ 200,000 ກີບ. 100 ປາຍ ຮັບຈ້າງບໍລິສັດນີ້ 100 ປາຍກວ່າບາດເນາະ. ພໍມີລາຍໄດ້ເນາະ. ແຕ່ກໍບໍ່ຫາມາຈັກກະດ້າງກະຈ້ວຍເນາະ. ບໍ່ມີແນວຫາເງິນ ໄປຫາຮັບຈ້າງເປັນກຳມະກອນ. ຊາວບ້ານທີ່ມັນງຽບເຫງົານີ້ກໍຄືເກນໄວລຸ້ນ ຜູ້ຊາຍຜູ້ທີ່ເຫີແຮງແຂງແຮງກໍໄປພຸ້ນລະທຸກຄົນເອີຍ ບໍລິສັດຂຸດຄົ້ນບໍ່ແຮ່ ຢູ່ນີ້ແຫຼະ ເປັນກຳມະກອນ ໄລ່ຄ່າແຮງມື້ໜຶ່ງ 200,000 ກີບ. ບ້ານຕາເປື້ອ ຫຼືເຂົາເອີ້ນວ່າບ້ານເຈືອ ພາສາດັ້ງເດີມຂອງເຜົ່າບຣູເຮົາ ເຂົາເອີ້ນວ່າບ້ານເຈືອ. ມີໂຮງໝໍນ້ອຍຕັ້ງຢູ່ນີ້ແຫ່ງໜຶ່ງ ຈະບໍລິການຄົນເຈັບສີ່ຫ້າໝູ່ບ້ານແຖວນີ້ມານີ້ແຫຼະທຸກຄົນນະ. ຜູ້ ບ້ານຊອນ ກ່ອນເຈົ້າ ເອີ ກະໂມນແກັດນີ້ເນາະ ເບິ່ງ ໂຈຍໂຈນເດ້ຈຸດົງ ລູກໆຫຼານໆທັງໝົດ. ຂ້ອຍສະອອນທຳມະຊາດເຂົ້າມາ ຂ້ອຍຣີວິວໃຫ້ເບິ່ງ. ອັນນີ້ຂອງບ້ານຕາເປື້ອນະ ໂດນແລ້ວຂ້ອຍບໍ່ໄດ້ມານະ 6 ເດືອນ 7 ເດືອນແລ້ວ ເກືອບປີແລ້ວທຸກຄົນ. ກັບມາມື້ນີ້ສິ່ງທີ່ປ່ຽນແປງນັ້ນກໍຄື ບໍ່ໄດ້ເຫັນເພິ່ນຫຼາຍໆເດີ ຍັງດັ້ງເດີມ ດັ້ງເດີມຢູ່ ຮີດຄອງວັດທະນະທຳຄືອັນເກົ່າອັນແກ່ທຸກຄົນນີ້. ມາມື້ນີ້ກໍເຫັນດີເຈີທີ່ໄດ້ເຫັນເຂົາເຈົ້າອະ ສີແລ້ວເຂົ້ານະ. ອັນນີ້ນ້ຳສ້າງບູຮານ. ໂອ້ ຄັກເນາະ. ໂອ້ ມີກົງມາເດີປົງຢູ່ນີ້ພ້ອມ. ນີ້ ໂອ້ ໃສ່ຄັກອີ່ຫຼີ ໃສ່ຕິ້ງໆເລີຍຫຍັງວະ ຕື່ນໆເນາະ. ເອີ ເຂົາເຈົ້າມາຕັກ ອັນນີ້ຄືນ້ຳດື່ມ ບາງຄົນກໍເອົາຄຸເອົາເຮືອມາກໍຕັກອາບຢູ່ເທິງນີ້. ອັນນີ້ຈະເປັນອັນວັດຖຸລະສົງຄາມອັນນີ້ນະ ລະເບີດເນາະ. ແຕ່ລົດ ແຕ່ສົງຄາມມັນມີຮູ້ໄວ້ຊິ້ນສ່ວນເລື່ອງຂອງລົດເນາະ. ອັນນີ້ແມ່ນອັນນັ້ນບໍ່? ແລ່ນລົດບໍ່ນີ້? ຢ້ານ ພວງມາໄລບໍ່? ໂອ້ ໜ້າຈະເປັນພວງມາໄລລົດອັນພີເລີບຸ ລົດຈີນບໍ່? ເອີ ລົດແຕ່ສົງຄາມພຸ້ນລະນະ ລົດແຕ່ສະໄໝສົງຄາມ ອັນໝຸນປືນເຂົາຫັ້ນນະ. ໂອ້ ເຫັນເນາະ ອັນພວກປືນໃຫຍ່ເຂົາຍິງນະ. ພວກປືນໃຫຍ່ນະເນາະ. ອໍ ເຂົາໝຸນອັນນີ້ກ່ອນໄດ໋ ຫຼັງຈາກນັ້ນລະເອົາມາເປັນຕົວນີ້. ເອີ ພວກປືນໃຫຍ່ຍິງຍົນເຫັນເນາະ ຢູ່ໃນອັນ ຊາວບ້ານນຳມາເປັນນີ້ແຫຼະ. ເອົາ ຕັດເຖາະ ອ້າຍຊ່ວຍ ຮະ ຕາບຽງກັນໄດ ເຮັດແຫວໜູເນາະ. ບໍ່ໄດ້ຢູ່ເລີຍເຈົ້ານີ້ ແຕ່ວ່າເອີດຊ່ອງເລີຍ ບໍ່ໄດ້ເພິ່ງ ຕາມັນຕາຍຕະຫຼອດເລີຍ. ອໍ ຕໍ່ກັນໄດ ຕໍ່ກັນໄດ ເລີ່ມແລ້ວເນາະ ເຂົ້າສຸກແມ່ນຕໍ່ເລີຍແມ່ນບໍ່? ໜ້າເຂົານີ້ໝຸນ ໝຸນມາເລີຍ. ໂອ້ ຊ່ຳຊິກິນແລ້ວໜູນີ້ ດຸຈວດໄດ້ຕໍ່ເນາະ. ໂອ້ຍ ອໍ ໝູ່ໄງມານຳບາລຳເນາະ. ເອົາ ແລ້ວກໍຊວນຕາ ໂອ້ ຕົວນີ້ບໍ່ມີຕາແຫຼະ ນີ້ມັນບໍ່ຂາດແລ້ວຕົວນີ້. ອັນນີ້ນະ ອາວຸດໄປຫາປານີ້ ເຄື່ອງຫາປາຄົນແມ່ຍິງອັນນີ້. ຜູ້ຊາຍຈະເປັນມອງ ເປັນອັນໜ້າໄມ້ຂາຍ. ສັດເຈະບໍ່ ສັດຕະເບິ່ມ ເຈະຈ້າເບິ່ມ. ອໍ ສານຊິໄປຊ້ອນປູຊ້ອນປາເອງ ບໍ່ໄດ້ຂາຍ. ຜູ້ຍິງແບບນີ້ເນາະ. ເອີ ເວະເພິ່ນໄດ້ນີ້ ເວະຜູ້ຍິງ. ອັນນີ້ແມ່ນຊື້ເອົາບໍ່ ຫຼືວ່າເຮົາເອົາຈາກເປົາບໍ່? ຊື້ຕົວນີ້ ຈາກແຕ່ໂຂງ. ອັນນີ້ຊື້ແຕ່ໂຂງ ແຕ່ເຊໂປນ. ເອົາທັກໃຫ້ເບິ່ງແດ່. ເຮັດຕະ ຕະເລີຍ ໄມ້ຊັດເລີຍ. ກໍຊິເປັນ ເອີ ຕະເລີຍ. ເອີ ເກ ບໍ່ໄດ້ເສື້ອກີວເນາະ ກີວ ກີວ ກໍແບບນັ້ນ. ອໍ ເອີ ແບບນັ້ນ. ອໍ ອ້າຍຊ່ວຍບໍ່ໄດ້ເຮັດເຮີເດ້. ເອີ ຊ່ວຍຕະເອະຕະອ່ອນ ຕະກີຊ່າງ ຕະແນວນາຍຊ່າງ. ເອີ ເລີະ ເລີະ. ໂອ້ ຄັກເນາະ. ເຮັດແບບນີ້ເລີຍ. ເວະແມ່ຍິງນີ້ໄດ໋. ເວະຜູ້ຍິງຊິເປັນ ມາເບິ່ງເວະແມ່ຍິງທາງນີ້ບາດນີ້ ເວະແມ່ຍິງທາງນີ້ ຕະເຂົ້ານີ້. ຈື່ເຮົາບໍ່? ບໍ່ ຈື່ບໍ່? ເອີ ບ້ານສວນຫັ້ນ. ບ້ານສວນ. ເອີ ຕຽງຊະລໍນາ. ເອີ ຕຽງຊະລໍ ຕະເຂົ້າ. ເອົາລູກເອົາຫຼານ ລ້ຽງເຂົ້າ ຕະເຂົ້າ ລ້ຽງຫຼານໄປນຳພ້ອມ. ພັກຜ່ອນຢູ່ເຮືອນເນາະມື້ນີ້ເນາະ. ເອີ ດົງພັກຜ່ອນ. ໂອ້ ອາຍະນາຍເຈມດ້ວຍນະ. ເກືອເປັດເກືອໄກ່ຕັ້ງເວັນແລ້ວອັນນີ້. ນີ້ໆ ອັນນີ້ນີ້ຍາມເຊົ້າຫຼືຍາມແລງ ເຂົາວ່າງໆ ເຂົາຕຳໄດ້ນີ້ ບຸມບຳບຸມບຳນີ້. ບັນດາລູກເພີ ຍັງໄດ້ເຫັນຢູ່ມາບ້ານຕະເປືອນີ້. ວ້າໂທ້ ລຸຍຕ້ວຍ. ອໍ ຕ້ວຍຍອມ. ໂອ້ ອໍ ລ້ຽງນົກກາງແກພ້ອມ. ເຈີມໂດໄມດອກອີ ເຈີມຕຣຽບ. ອໍ ນົກກາງແກ. ນີ້ຄືວິຖີຊີວິດຢູ່ໃນຊົນນະບົດ. ເວະຜູ້ເຖົ້າ ເອົາຫຼານແດ່ ແລ້ວກະເກີເປັດເກີໄກ່ແດ່ ແຕ່ງຢູ່ຄົວກິນ. ບາງຄົນກະຕາກເຂົ້າ ຕາກເຂົ້າໄຮ່ໄດ໋ ຄືມັນແຫ້ງແລ້ວກະຈະນຳໄປສີ. ເວະຫຼັກໆຂອງຜູ້ເຖົ້າຂົງເຂດນີ້ແຫຼະ. ເຄາະໄກ່ເພິ່ນກະເຮັດຢູ່ຕາລາງເຮືອນເລີຍ. ເອົາ ທ່ຽວຊົມໝູ່ບ້ານຕະເປືອ. ບ້ານຕະເປືອເປັນບ້ານທີ່ວ່າມີເຮືອນຊານບ້ານຊ່ອງທີ່ຖາວອນ ມີເຮືອນແປ້ນຫຼາຍຫຼັງ ແຕ່ຍຸກປີ 2007 2008. ບ່າວສີຫອມກັບມາເຂດນີ້ຕັ້ງແຕ່ເຫິງແລ້ວທຸກຄົນເອີຍ ມາເຮັດວຽກຢູ່ເຂດຈຸດສຸມລະໂກນີ້. ມື້ນີ້ກໍໄດ້ໂຫນລາວຕ່າວຄືນມາ ກໍເປັນບ້ານທີ່ຂ້ອຍເຄີຍໄປເຄີຍມາຢູ່. ແຕ່ເກົ່ານີ້ບໍ່ໄດ້ມີໄດ້ເຮືອນແປ້ນນີ້ ແຕ່ຄາປີ 2004 2005 ຄືນຫຼັງ ເປັນເຮືອນດັ້ງເດີມ ເຮືອນບູຮານດັ້ງເດີມ ເຮືອນໄມ້ເຕາະ ເຄາະໄມ້ລືມ ເຮືອນໄມ້ພຸກໄມ້ພາງ. ມາປີນີ້ ໂອ້ຍ ເຮືອນແປ້ນເບິດແລ້ວນີ້. ຊາວບ້ານກະມີຢູ່ມີກິນ ມີລົດຈັກ ມີລົດໃຫຍ່ ຜູ້ບາງຄົນກໍໄດ້. ເອົາ ວິນເຮະຕະເບີນໜຶ່ງຕະປັນ ປອນໃຫ້ເບີນຕະປັນ ເບີນກໍກອ ປະເຮະນະ ອະຍິງເນາະ ປະເຮະ ອະ ມາໄປຊີແມ່ອະ. ອໍ ຕຳເອົາເນາະ. ຕຳເອົາ. ດັງຟືນດັງໄຟຢູ່ຕາລາງຫັ້ນເດ້. ອັນນີ້ກໍແມ່ນນີ້ ຕຳເຂົ້ານີ້ແຫຼະ ສາມສະສີ່ສະຢູ່ນີ້. ພຸ້ນ ຕາກເຂົ້າຕາກນ້ຳແຊວໆຢູ່ ຕາກຊ່ວງມັນແດດ. ເຮີ້ຍ ປົບນຳ ເກະດ້ວຍຈ້າ ໄມ່ຮູ້ຕະກີ້ລະເອີຍ. ອັນນີ້ເຂົ້າຕ່າງຫາກອີກ ອັນນີ້ ອໍ ເກີອັນຕາຍເນາະ. ເອົາ ເລີະແລ້ວກະ ອັນນີ້ເຂົ້າຫຍັງຈະເອີ້ນນີ້? ໂດຍໂຕນະ ໂດຍສະຫວາ. ໂອ້ ເປັນແນວພັນທີ່ຂາວ ຄ້າຍໆຄືເຂົ້າດອກໄມ້ບ້ານເຮົາໃນມື້ກ່ອນ ເມັດປົມໆໃຫຍ່ໆເດ້. ເອົາ ຢູ່ເຮືອນຕາກເຂົ້າຕາກນ້ຳມື້ນີ້. ໂອ້ ມີເຮືອນກໍ່ ທັນສະໄໝເລີຍ. ເສຍແຕ່ບໍ່ມີໄຟຟ້ານະເນາະ. ໄຟຟ້າບໍ່ມີ ມີໄຟຟ້ານີ້ເປີດແອເລີຍແຖວນີ້. ລຳພັງນີ້ເອົາປູນ ເອົາຊີມັງ ເອົາຫຍັງຕ່າງໆມານີ້ ອຸປະກອນມານີ້ ເອົາມາທາງໃດ? ມາທາງຫວຽດ. ໂອ້ ມາທາງຫວຽດ. ເອົາມາຕັ້ງຕະລຸງເນາະ ທາງຕະລຸງ ທາງກະແຊັນ ແກ່ມາເລີຍເນາະ. ລົດຈີນແຫຼະແກ ລົດຈີນບໍ່? ຈີນ 121 ແລ້ວວ່າຊັ້ນ ຈັ່ງເອົາມາໄດ້ເນາະ. ໂອ້ ຖືວ່າເປັນຄົນມີເງິນທີ່ສຸດເລີຍເນາະ ຈັ່ງເຮັດເຮືອນຈັ່ງຊີ້ໄດ້. ໄກ່ກັນເນາະ ແນ່ ເຮີມກະປາຍນຳ ເຮີມກະ ເຂົ້າຄົນນີ້ເນາະ ມາງາມດົກໜາດີ. ຕາກເສື້ອກະດົງຊີ້ແຫຼະ ຜູ້ຊາຍນີ້ສານກະດົງໄວ້ໃຫ້ເຂົາເຈົ້າ. ເຮືອນນີ້ຄືຊິສ້າງຫຼາຍປີແລ້ວເນາະ 2-3 ປີ. ໂອ້ ສະໄໝມີເງິນມີຄຳແລ້ວນີ້ເນາະ 2-3 ປີ. ງົວຄວາຍເຂົາ.